ສາວຄົນໜຶ່ງເວີຍ. ມັນຢູ່ບ້ານໃດ? ຢູ່ບໍ່ໄກ ບໍ່ໄກຈາກບ້ານເຮົາດອກ. ມັນຊື່ຈັ່ງໃດ? ເພິ່ນຊື່ຢາປາລາ. ໂອ້ ຄົນອີ່ຫຍັງຊື່ຢາປາລາ? ໂອ້ ເພິ່ນເປັນລູກສອນຝຣັ່ງ. ໂອ້ ເວົ້າໄປເວົ້າມາປວດຍ່ຽວເວີຍ ຍ່ຽວກ່ອນ. ໄປໂລດ ໄປໂລດ. ແມ່ເພິ່ນ ມັນບອກວ່າ ໂອ້ຍ ມັນບອກວ່າກູ ເຮົາເລືອກການສຶກສາ ເຂົາຂຽນວ່າຈັ່ງໃດຫວາ? ໂອ້ ແມ່ງເອີຍ ຄົນນີ້ຂຽນບໍ່ເປັນ. ເອົ້າ ບອກເລີກຜູ້ສາວອີກແລ້ວບັກນີ້. ຢາປາລາຄືມາແຊັດມາຕອນນີ້ເດ້ບັດນີ້ ເບິ່ງກ່ອນຕິກູ. ມາສ້າງວ່າແທ້ນໍ ໄດ້ນາທີໜຶ່ງເທົ່ານັ້ນ ເພິ່ນກະວ່າເຮົາບໍ່ດີຊ້ຳ ໄດ້ບອກເລີກ. ໂອ້ ຈັ່ງໃດເດ້ບັດນີ້? ໄປຕິ ຄັນອົກຫັກນີ້ ກູຊິພາໄປກິນໝາກມ່ວງ ໄປ. ໄປອີກບໍ່? ໄປກໍໄປຕິ ບາດໜຶ່ງເລີຍ ໄປ. ເຮີ້ຍ ມຶງຊິຂີ່ຫຍັງຫຼາຍຮອບແທ້? ໂອ້ ສາລະວັດມຶງເອີຍ ປານນີ້ກຳລັງເອີ້ນກູ ກຳລັງເບີນິດແລ້ວ ໜັກເດ້ມຶງອະ. ໂອ້ ໄປສັ່ງ ກິນໝາກມ່ວງນຳກັນນີ້ ອົກຫັກຢູ່ນີ້. ວ້າຍ ມານີ້ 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 ໄປເອົາເສື້ອ ໄປເອົາເສື້ອ ເສື້ອ ໜ້າດຳມັນເປັນຫຍັງເວີຍ? ມັນ ກູເອົາໂທລະສັບອີ່ຢາປາລາມາແຊັດຕົວະມັນຄົບ. ອີ່ຫຼີບໍ່? ເອີ. ພວກນີ້ມັນຫົວຫຍັງວະ? ຄົນແຮ່ງອົກຫັກຢູ່. ໂອ້ ຫົວແບບບໍ່ມີກາລະເທສະ. ໂອ້ ຫັກສ່ຽວ ວ້າ ກະເຈັບຫັ້ນແຫຼະ ເຈັບລະເນາະ ຢາປາລາບໍ່ມາ. ຢາປາລາເນາະ ຢາປາລາເນາະ. ກູຕົວະມຶງ.